ຊາວບ້ານແຕກຕື່ນພີ່ນ້ອງ, ດິນຍຸບເປັນຫຼຸມຂະໜາດໃຫຍ່ມະຫຶມາ ຫຼາຍຫຼຸມເນາະ. ສະບາຍດີທ່ານຜູ້ເບິ່ງທັງຫຼາຍ. ພີ່ນ້ອງຫຼາຍຄົນຄືຊິເຫັນຂ່າວແລ້ວເນາະ ທີ່ວ່າເກີດເຫດດິນຍຸບເປັນຫຼຸມຂະໜາດໃຫຍ່ນະພີ່ນ້ອງ. ເຄີຍເຫັນແຕ່ຂ່າວຕ່າງປະເທດເນາະ ແບບວ່າຍຸບໃຫຍ່ໆ ຫຼຸມໃຫຍ່ໆຫັ້ນນະ. ບາດນີ້ມາເກີດຂຶ້ນກັບປະເທດເຮົາ ປະເທດລາວເຮົາເນາະ. ແຕ່ຄວາມເປັນຈິງແລ້ວກໍບໍ່ແມ່ນຄັ້ງທຳອິດແຫຼະ ວານາຄິດວ່າ. ກ່ອນໜ້ານີ້ກໍເຄີຍເປັນຂ່າວຢູ່ເນາະ ຖ້າວານາຈຳບໍ່ຜິດນະ ເປັນຂ່າວທີ່ວ່າ ແບບວ່າດິນຍຸບ ແລ້ວກໍເກີດເຫດວ່າມີຄົນຕົກລົງໄປຫັ້ນນະພີ່ນ້ອງ. ຕົກລົງໄປໃນດິນທີ່ດິນຍຸບນະ ຈົນມີຄົນເສຍຊີວິດນະ. ວານາຈຳໄດ້ວ່າເຄີຍມີນະເນາະ ແຕ່ວ່າບໍ່ແນ່ໃຈວ່າຢູ່ແຂວງໃດນະເນາະ. ແຕ່ວ່ານີ້ນະເນາະ ເລື່ອງນີ້ເກີດຂຶ້ນຢູ່ທີ່ບ້ານໜອງກະແດງ ເມືອງວິລະບູລີ ແຂວງສະຫວັນນະເຂດນະເນາະ. ເລື່ອງລາວທັງໝົດທັງມວນນີ້ເກີດຂຶ້ນໃນຕອນເຊົ້າວັນທີ 9 ເດືອນ 7 ປີ 2026 ເນາະ ຄືວານາເວົ້າແລ້ວເນາະ ຢູ່ທີ່ບ້ານໜອງກະແດງ ເມືອງວິລະບູລີ ແຂວງສະຫວັນນະເຂດເນາະ. ເກີດເຫດຫຼຸມຍຸບຂະໜາດໃຫຍ່ຫຼາຍຫຼຸມເນາະ ແຕ່ວ່າມີຫຼຸມໜຶ່ງໃຫຍ່ແຮງ ຫຼຸມນີ້ເນາະ ໃຫຍ່ກວ່າໝູ່ກວ່າກອງເນາະ. ກໍຄືຊາວບ້ານເຫັນແລ້ວກໍພາກັນຕົກອົກຕົກໃຈເນາະ ຖ່າຍຄລິບໄວ້ເນາະ. ຊຶ່ງມັນເກີດຂຶ້ນດີແຕ່ວ່າ ຄືວ່າບໍ່ຍຸບບ່ອນທີ່ວ່າເປັນເຮືອນຄົນນະພີ່ນ້ອງເອີຍ. ໃກ້ໆໜຶ່ງເດ້ພີ່ນ້ອງເອີຍ ເພິ່ນເຫັນແລ້ວເປັນຕາຢ້ານແຮງເລີຍເນາະ. ຖ້າໄປຍຸບຢູ່ດິນຜູ້ໃດ ເປັນຕາຈັກຊິເຮັດຫຍັງໄດ້ນະພີ່ນ້ອງເອີຍ. ບໍ່ ໝາຍຄວາມວ່າຊິປູກຝັງ ຊິເຮັດແນວໃດໄດ້ນະພີ່ນ້ອງ ເພາະດິນຍຸບລົງເລິກເຕີບໄດ໋ ຕາມວານາເບິ່ງເນາະ. ແຕ່ວ່າເລິກເທົ່າໃດນະ ວານາຍັງບໍ່ເຫັນວ່າເພິ່ນບອກວ່າເລິກເທົ່າໃດນະ ພຽງແຕ່ວ່າເພິ່ນບອກວ່າຄວາມກວ້າງ ຄວາມເສັ້ນຜ່າສູນກາງນະ ປະມານ 2 ເຖິງ 4 ເມດ. ປ້າ ພີ່ນ້ອງເອີຍ ກະເດຍກະດອກກະໂພກໝູ່ບັກແຕງເນາະເນາະ. ແຕ່ວ່າລ່າສຸດເນາະ ໄດ້ຍິນຂ່າວວ່າເຈົ້າໜ້າທີ່ ໜ່ວຍງານທີ່ກ່ຽວຂ້ອງເນາະ ເພິ່ນກະໄດ້ໄປຕວດສອບເບິ່ງແລ້ວເນາະ ໄປເບິ່ງ ໄປກວດເບິ່ງແລ້ວເນາະວ່າ ແລະເລື່ອງລາວທັງໝົດທັງມວນນີ້ເກີດຂຶ້ນຈາກເຫດດິນຍຸບຫັ້ນນະ ເກີດຂຶ້ນຈາກການເຊາະຂອງນ້ຳ ການເຊາະຂອງນ້ຳໃຕ້ດິນອີ່ຫຍັງແບບຊີ້ນະພີ່ນ້ອງ. ເພາະວ່າໃຕ້ດິນນະເກີດວ່າມີຮອຍຮ່ອງຫຍັງຢູ່ແລ້ວໃຕ້ດິນຫັ້ນນະ ແລ້ວກະນ້ຳເຊາະ ເຊາະ ເຊາະມາເປັນເວລາຫຼາຍປີ ຈົນເຮັດໃຫ້ດິນຍຸບລົງເນາະ. ອັນນີ້ກໍຄືຄຳອະທິບາຍຂອງເພິ່ນເນາະ ກະເອົາງ່າຍຊະ ກໍຄືເປັນເກີດຕາມທຳມະຊາດຊີ້ຊະພີ່ນ້ອງເດີ. ວ້າ ພີ່ນ້ອງ ເອົ້າ ດີແຕ່ວ່າບໍ່ມີຜູ້ໃດເປັນໃດເນາະ ໃນເຫດການນີ້ເນາະ. ກະຂໍສະແດງຄວາມເສຍໃຈລະກັນເນາະ ກັບເຈົ້າຂອງດິນເນາະ ທີ່ເກີດເຫດດິນຍຸບແບບຊີ້ເນາະ.